ການນຳພັກລັດຂອງບັນດາສຳນັກງານ, ອົງການອ້ອມຂ້າງໃນນະຄອນຫຼວງວຽງຈັນທີ່ຜ່ານມາ ໄດ້ວາງກະຕ່າດອກໄມ້ ເນື່ອງໃນໂອກາດວັນຄ້າຍວັນເກີດທີ່ໄດ້ໝູນວຽນມາເຖິງອີກວາລະໜຶ່ງ ຄົບຮອບ 114 ປີ ຜູ້ນຳທີ່ດີເດັ່ນ ແລະ ເຄົາລົບຮັກຂອງປະຊາຊົນລາວ. ສະນັ້ນ, ກຳມະບານຮາກຖານຂອງສູນຂໍ້ມູນຂ່າວສານການເມືອງ ແລະ ການປົກຄອງ, ສູນຄົ້ນຄວ້າແນວຄິດໄກສອນ ພົມວິຫານ ຈຶ່ງໄດ້ເປັນສ່ວນໜຶ່ງໃນການທັດສະນະສຶກສາອະນຸສອນສະຖານປະທານສຸພານຸວົງ ໃນຕອນເຊົ້າຂອງວັນທີ 9 ສິງຫາ 2023 ໂດຍການນຳພາຂອງສະຫາຍ ນາງ ອຳພອນ ບຸນລືໄຕ ປະທານກຳມະບານຮາກຖານ ສູນຂໍ້ມູນຂ່າວສານການເມືອງການປົກຄອງ ແລະ ສູນຄົ້ນຄວ້າແນວຄິດໄກສອນ ພົມວິຫານ. ການທັດສະນະສຶກສາຄັ້ງນີ້, ກຳມະບານຮາກຖານດັ່ງກ່າວໄດ້ວາງກະຕ່າດອກໄມ້ ເພື່ອສະແດງຄວາມຮູ້ບຸນຄຸນຂອງປະທານສຸພານຸວົງ, ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນຜູ້ນຳທີ່ສະຫຼາດສ່ອງໃສ, ທີ່ຍາມໃດຍ່ອມເສຍສະຫຼະຄວາມສຸກຄວາມສະບາຍ ເພື່ອສະແຫວງຫາເສັ້ນທາງອັນສະຫວ່າງສ່ອງໃສ, ນຳພາປະເທດຊາດໃຫ້ຮຸ່ງເຮືອງສີວິໄລ. ເປັນກຽດບັນລະຍາຍ ແລະ ນຳພາໂດຍ ສະຫາຍ ນາງ ພັນລານີ ພິມມະເສນ ວິຊາການນຳທ່ຽວອະນຸສອນສະຖານ, ຊຶ່ງທ່ານໄດ້ໃຫ້ຮູ້ວ່າ ປະທານສຸພານຸວົງເກີດເມື່ອວັນທີ 13 ກໍລະກົດ ປີ 1909 ທີ່ວັງບິດາສີສຸວັນນະຫໍຄຳ ເປັນວັງຂອງພໍ່ເພິ່ນເອງຢູ່ທີ່ຫຼວງພະບາງ, ເກີດໃນຊົນຊັ້ນເຊື້ອເຈົ້າເນາະ, ເປັນລູກຂອງມະຫາອຸປະລາດບຸນຄົງ ແລະ ໝ່ອມຄຳອ້ວນ. ທັງສອງທ່ານມີລູກຮ່ວມກັນຢູ່ສາມພະອົງ, ມີເຈົ້າຍິງທະວີວັນ, ເຈົ້າຍິງຈິນດາລັດສະໝີ ແລະ ປະທານສຸພານຸວົງ ຖືວ່າເປັນລູກຊາຍຫຼ້າຂອງມະຫາອຸປະລາດບຸນຄົງ. ນອກນັ້ນຍັງມີອ້າຍຕ່າງມານດາ ຜູ້ທີ່ວ່າມີບົດບາດໃນຂະບວນການວິວັດການຂະຫຍາຍຕົວທາງດ້ານປະຫວັດສາດຂອງຊາດລາວເຮົາຢູ່ສອງພະອົງເນາະ, ກໍຄືສະເດັດເຈົ້າເພັດຊະລາດ ແລະ ສະເດັດເຈົ້າສຸວັນນະພູມມາ. ປະທານສຸພານຸວົງຕັ້ງແຕ່ນ້ອຍໆເນາະ ແມ່ນເພິ່ນເປັນເດັກນ້ອຍທີ່ແຂງແຮງ ແລະ ມັກອອກໄປຫຼິ້ນນຳລູກຫຼານປະຊາຊົນຢູ່ນອກຮົ້ວວັງ. ທ່ານເປັນອົງຊາຍທີ່ບໍ່ຖືໂຕເນາະ. ເມື່ອອາຍຸ 7 ປີ ໄດ້ເຂົ້າໂຮງຮຽນປະຖົມຢູ່ໂຮງຮຽນປະຖົມຫົວລາດຢູ່ຫຼວງພະບາງ. ທ່ານເປັນນັກຮຽນເກັ່ງຂອງໂຮງຮຽນ, ໄດ້ຮຽນທັງພາສາລາວ ແລະ ພາສາຝຣັ່ງ. ເພາະວ່າໃນສະໄໝກ່ອນນັ້ນ ຝຣັ່ງເຂົ້າມາປົກຄອງລາວເຮົາ ແລະ ແມ່ຂອງເພິ່ນກໍຍັງໄດ້ສອນພາສາບາລີສັນສະກິດໃຫ້ແກ່ປະທານສຸພານຸວົງຕັ້ງແຕ່ນ້ອຍໆ. ພາຍຫຼັງຈາກຮຽນຈົບຊັ້ນປະຖົມແລ້ວ, ເພິ່ນກໍໄດ້ເດີນທາງໄປຮຽນຕໍ່ຢູ່ທີ່ລີເຊອັນແບັກຊາໂລໃນປີ 1920. ເພິ່ນໄດ້ຮຽນຢູ່ສອງສາຂາວິຊາ, ນັ້ນກໍຄືອັກສອນສາດ ແລະ ວິທະຍາສາດ. ເພິ່ນກໍຍັງເປັນນັກຮຽນເກັ່ງຂອງໂຮງຮຽນ. ໃນໄລຍະທີ່ຮຽນຢູ່ຊັ້ນມັດທະຍົມນີ້, ປະທານສຸພານຸວົງໄດ້ຮຽນພາສາຕ່າງປະເທດລວມແລ້ວເປັນແປດພາສາເນາະ. ເພິ່ນເປັນຄົນທີ່ວ່າມັກຮັກໃນການຮຽນພາສາຕ່າງປະເທດ ເພື່ອໃຫ້ສາມາດສື່ສານໄດ້ຫຼາຍພາສາ, ສາມາດສື່ສານໄດ້ກັບຫຼາຍກຸ່ມຄົນ, ຫຼາຍຮູບແບບ, ຫຼາຍຊົນຊັ້ນເນາະ. ເມື່ອເພິ່ນຮຽນຈົບຈາກຊັ້ນມັດທະຍົມແລ້ວ ກໍໄດ້ເດີນທາງໄປຮຽນຕໍ່ຢູ່ທີ່ປະເທດຝຣັ່ງ, ເຂົ້າໂຮງຮຽນກຽມວິທະຍາໄລແຊງຫຼຸຍ ແລະ ເສັງເຂົ້າມະຫາວິທະຍາໄລຂົວທາງແຫ່ງຊາດປາຣີໃນປີ 1937. ປະທານສຸພານຸວົງຖືວ່າເປັນຄົນທຳອິດຄົນດຽວໃນອາຊີ ທີ່ສາມາດເສັງເຂົ້າມະຫາວິທະຍາໄລຂົວທາງແຫ່ງຊາດແຫ່ງນີ້ໄດ້ເນາະ ແລະ ໄດ້ຮຽນຈົບໃນປີ 1937 ເຊິ່ງເປັນໜ້າພາກພູມໃຈທີ່ສຸດເນາະ ເພາະວ່າເພິ່ນເປັນຄົນລາວ ແລະ ຍັງເປັນຄົນອາຊີຄົນທຳອິດທີ່ວ່າຮຽນຈົບສາຂາວິຊານີ້ ດ້ວຍທີ່ເປັນນັກຮຽນເກັ່ງ, ນັກຮຽນດີເດັ່ນ. ແຕ່ວ່າເພິ່ນບໍ່ຍອມຮັບລາຊະການຢູ່ຢູໂຣບເນາະ, ເພິ່ນກັບຄືນມາອິນໂດຈີນ ເພື່ອຢາກກັບມາພັດທະນາບ້ານເກີດເມືອງນອນ. ສະນັ້ນແລ້ວຈຶ່ງໄດ້ຂີ່ເຮືອກຳປັ່ນກັບຄືນມາ. ຕອນນັ້ນສຳນັກງານໃຫຍ່ຢູ່ອິນໂດຈີນເນາະ ແມ່ນຕັ້ງຢູ່ທີ່ປະເທດຫວຽດນາມ. ເພິ່ນກໍໄດ້ກັບຄືນມາຫວຽດນາມ ແລ້ວມາຮັບລາຊະການຢູ່ຢາຈາງ. ເມື່ອເພິ່ນມາຮອດຢາຈາງເນາະ, ເພິ່ນກໍໄດ້ເຂົ້າພັກໂຮງແຮມບອນແອ ຊຶ່ງເປັນໂຮງແຮມຂອງພໍ່ແມ່ທ່ານນາງ ຫວຽນ ທິກິມນາມເນາະ. ທ່ານນາງ ຫວຽນ ທິກິມນາມນີ້ເປັນລູກສາວຂອງເຈົ້າຂອງໂຮງແຮມ, ທັງຍັງເປັນສາວງາມຂອງແຂວງ. ສະນັ້ນແລ້ວ ເມື່ອປະທານສຸພານຸວົງເຂົ້າມາພົບ, ພວກທ່ານໄດ້ພົບປະກັນເປັນຄັ້ງທຳອິດ ແລະ ໄດ້ເກີດພົບຮັກກັນເນາະ. ທັງສອງທ່ານໄດ້ຕົກລົງປົງໃຈແຕ່ງງານກັນໃນປີ 1938. ພາຍຫຼັງແຕ່ງງານແລ້ວ, ທ່ານໄດ້ປ່ຽນຊື່ມາໃສ່ຊື່ລາວ, ຊື່ວ່າທ່ານນາງ ວຽງຄຳ ສຸພານຸວົງ ແລະ ໄດ້ຕິດຕາມສາມີຂອງທ່ານກັບຄືນມາລາວ. ໃນໄລຍະທີ່ວ່າຮັບລາຊະການເປັນວິສະວະກອນເນາະ, ປະທານສຸພານຸວົງຖືວ່າເປັນຜູ້ໜຶ່ງທີ່ວ່າມີຜົນງານອັນໃຫຍ່ຫຼວງ, ມີຜົນງານຫຼາຍທີ່ສຸດໃນຖານະນັກວິສະວະກອນດີເດັ່ນ. ແຕ່ວ່າຍ້ອນວ່າທ່ານບໍ່ຍອມຕັ້ງສັນຊາດເປັນສັນຊາດຝຣັ່ງເນາະ, ສະນັ້ນແລ້ວຄ່າແຮງງານຂອງເພິ່ນນັ້ນຈຶ່ງຖືກກວ່າຜູ້ທີ່ວ່າມີສັນຊາດຝຣັ່ງນັ້ນເອງ. ເພາະວ່າປະທານສຸພານຸວົງວ່າ ເຖິງແມ່ນວ່າຈະໄດ້ຄ່າແຮງງານໜ້ອຍກວ່າກໍຕາມ, ແຕ່ວ່າຂ້າພະເຈົ້າຈະບໍ່ຍອມຕັ້ງສັນຊາດ ບໍ່ຍອມເປັນຄົນຂາຍຊາດເດັດຂາດເນາະ. ອັນນີ້ກໍແມ່ນຜົນງານຂອງປະທານສຸພານຸວົງ ເປັນຂົວເຊບັ້ງຫຽນເນາະ ຢູ່ທາງພາກໃຕ້ຂອງລາວເຮົາ. ໃນໄລຍະນັ້ນຖືວ່າເປັນຂົວເບຕົງທີ່ວ່າໃຫຍ່ທີ່ສຸດ, ແຕ່ວ່າໜ້າເສຍດາຍເນາະ ໃນໄລຍະທີ່ວ່າສັດຕູເຂົ້າມາຮຸກຮານ ພວກເຂົາໄດ້ຖິ້ມລະເບີດໃສ່ ເຮັດໃຫ້ຂົວບໍ່ສາມາດນຳໃຊ້ໄດ້. ແລະ ເພິ່ນຍັງໄດ້ສ້າງເສັ້ນທາງເລກທີ 23 ຢູ່ທາງພາກໃຕ້ຂອງລາວເຮົາ. ນີ້ແມ່ນຂົວອຽງຊວນ ຂົວຂ້າມແມ່ນ້ຳກາ ຢູ່ທີ່ປະເທດຫວຽດນາມ. ແລະ ເພິ່ນຍັງໄດ້ສ້າງເໝືອງຊາຍໃບເທືອງ, ເຂື່ອນໄຟຟ້ານ້ຳຕົກດາຫິນ, ເສັ້ນທາງອີກຫຼາຍແຫ່ງເນາະ ຢູ່ຕາມຖະໜົນຫົນທາງຂອງຫວຽດນາມ ແລະ ຍັງໄດ້ຊ່ວຍສ້າງເສັ້ນທາງເລກທີ 13 ຢູ່ຊຽງແຕງ ປະເທດກຳປູເຈຍ. ໃນໄລຍະທີ່ເຮັດວຽກຢູ່ນັ້ນ, ປະທານສຸພານຸວົງກໍໄດ້ເຫັນການກະທຳກົດຂີ່ຂູດຮີດຂອງພວກລ່າເມືອງຂຶ້ນຝຣັ່ງເນາະ ຂອງຊົນຊັ້ນນາຍທຶນທີ່ມີຕໍ່ຊົນຊັ້ນກຳມະກອນ, ມີການກົດຂີ່ຂ້າແຮງງານ, ມີການຈຳແນກຊົນຊັ້ນວັນນະ, ມີເກີດຄວາມບໍ່ຍຸຕິທຳຂຶ້ນພາຍໃນສັງຄົມ. ສະນັ້ນແລ້ວ ມັນຈຶ່ງສົ່ງຜົນສະທ້ອນຕໍ່ແນວຄິດຈິດໃຈຂອງປະທານສຸພານຸວົງ ຜູ້ທີ່ມີຄວາມຮັກຫອມປະຊາຊົນຕັ້ງແຕ່ນ້ອຍມາ. ເພິ່ນຈຶ່ງໄດ້ຕັດສິນໃຈລາອອກຈາກການຮັບລາຊະການນັ້ນ ແລະ ນຳພາປະຊາຊົນລາວ, ນຳພາຊົນຊັ້ນກຳມະກອນຕໍ່ສູ້ກູ້ຊາດຕ້ານພວກລ່າເມືອງຂຶ້ນ ຕັ້ງແຕ່ຊ່ວງປີ 1945 ເປັນຕົ້ນມາເນາະ. ໄລຍະນັ້ນຖືວ່າເປັນໄລຍະສົງຄາມໂລກຄັ້ງທີສອງ, ເປັນໄລຍະທີ່ເອື້ອອຳນວຍໃຫ້ແກ່ຂະບວນການປະຕິວັດ. ໃນໂອກາດນີ້ ສະຫາຍ ຄອນສະຫວັນ ແສນຍານຸພາບ ຄະນະກຳມະບານຮາກຖານ ໄດ້ຕາງໜ້າໃຫ້ຄະນະສະແດງຄວາມຮູ້ສຶກ ແລະ ກ່າວປະຕິຍານວ່າ ຈະສືບທອດພາລະກິດອັນລ້ຳຄ່າ, ຄວາມດີງາມ ຕະຫຼອດຮອດຮູບແບບແຜນການດຳລົງຊີວິດ ແລະ ພຶດຕິກຳຕົວຈິງຂອງປະທານ ໃຫ້ຖັນແຖວຂອງສະມາຊິກກຳມະບານ ໃຫ້ເຊື່ອມຊຶມຮັບຮູ້ ແລະ ປະຕິບັດຕາມເສັ້ນທາງເດີນຂອງທ່ານວາງໄວ້ທຸກປະການ. ເພື່ອເປັນການສົ່ງເສີມໃນການເຂົ້າມາຢ້ຽມຊົມຂອງອະນຸສອນສະຖານປະທານສຸພານຸວົງ, ພັນລານີ ພິມມະແສນ ເພິ່ນກໍໄດ້ໃຫ້ຂໍ້ມູນວ່າ ປະທານສຸພານຸວົງແມ່ນເປີດໃຫ້ແຂກມວນຊົນເຂົ້າມາຢ້ຽມຊົມຢ່າງເປັນທາງການເນາະ ໃນໂມງລາຊະການຕັ້ງແຕ່ 8 ໂມງເຊົ້າຈົນເຖິງ 12 ໂມງ ແລະ 1 ໂມງ 30 ຈົນເຖິງ 4 ໂມງເນາະ ວັນຈັນຈົນເຖິງວັນສຸກ ແມ່ນປະຊາຊົນລາວຂອງພວກເຮົາແມ່ນບໍ່ໄດ້ເສຍຄ່າໃຊ້ຈ່າຍໃດໆເນາະ. ສະນັ້ນແລ້ວ ຂໍເຊີນຊວນມວນຊົນເຂົ້າມາຢ້ຽມຊົມສະຖານທີ່ແຫ່ງນີ້. ອະນຸສອນສະຖານແຫ່ງນີ້ແມ່ນຖືກສ້າງຂຶ້ນໃນປີ 1958 ເປັນບ່ອນພັກຂອງປະທານສຸພານຸວົງຕັ້ງແຕ່ປີ 1976 ຈົນເຖິງປີ 1995. ພວກເຮົາຈະໄດ້ວາງສະແດງຮູບພາບຊີວິດ ແລະ ພາລະກິດການເຄື່ອນໄຫວປະຕິວັດຂອງທ່ານຢູ່ທາງຊັ້ນລຸ່ມ. ສ່ວນຊັ້ນສອງເອງເນາະ ແມ່ນຈະໄດ້ວາງສະແດງໃນຮູບແບບອະນຸສອນສະຖານປະທານສຸພານຸວົງ. ສະນັ້ນແລ້ວ ຂໍຮຽນເຊີນບັນດາທ່ານເຂົ້າມາຢ້ຽມຊົມເຈົ້າ.